ຕາຍ ຖືກລັກວ່ະ. ຮຽບຮ້ອຍ ສົມຄວນເນາະທຸກຄົນເນາະ ມື້ນີ້. ສະບາຍດີທຸກຄົນ ສະບາຍດີຕອນເຊົ້າເນາະ. ມື້ນີ້ນີ້ກະຊິມາເອົາຕົ້ນໄມ້ອັນນີ້ລົງທຸກຄົນ ເພາະວ່າມັນກີດເນາະທຸກຄົນເນາະ ກີດສົມຄວນເດ້ນີ້. ທີ່ຈິງຕໍນີ້ກະກີດຄືກັນນີ້ ດຽວລາວຊິໃຫ້ລາວຕັດ ລາວຊອຍໃຫ້ເລີຍກ່ອນ ມັນຫຍຸ້ງຍາກຫຼາຍອັນເນາະທຸກຄົນເນາະ. ຊິມາເກັບມາອະນາໄມມື້ນີ້ ໂອ້ໂຫ ບໍ່ທຳມະດາເດີ ວຽກມື້ນີ້ກະໄດ້. ລາວຂຶ້ນໄປຕັດອັນນີ້ ຄ່ອຍໆເອົາກິ່ງມັນລົງເນາະ ເພາະວ່າຢ້ານມັນຊິລົ້ມທັບເຮືອນເນາະ ແຕ່ກະຊິຕັດໃຫ້ມັນໄປຕາມຫວ່າງນີ້ແຫຼະເນາະ. ພະຍາຍາມເອົາກິ່ງມັນລົງ. ໂອ້ຍ ໂຕຍສັ່ງເລື່ອຍໄຟຟ້າທຸກຄົນເດ້ ຫາກໍສັ່ງມື້ວານນີ້ ວ່າຊິເອົາມາຊອຍມາເກັບມາ ອັນນີ້ນີ້ນະ ຄັນບໍ່ແລ້ວນີ້ກະຊິເອົາມາຊອຍໆ ແລ້ວກະເອົາໄວ້ເຮັດຟືນຕໍ່ກະໄດ້ນະທຸກຄົນ. ໂຕຍເລີຍຫາກໍສັ່ງໜຶ່ງ ສັ່ງແລ້ວກະບັດໄປເກີດ ໃຫ້ມີນາໄປເກີດລະ ໂຕຍຈຶ່ງຊິມາມ້ຽນເນາະພວກນີ້. ເອົາເລື່ອຍໄຟຟ້າແຫຼະ ຄ່ອຍໆມ້ຽນ ຄ່ອຍໆເກັບໄປເນາະ ມັນກະຫຼາຍອັນຢູ່. ໂອ້ ມີອັນນີ້ນຳກໍ ເຮັດຈັ່ງໃດວະ? ສາຍໄຟມັນບໍ່ຮອດຕິເນາະ? ສາຍໄຟນີ້ບໍ່ຮອດຕິເນາະ? ຊິຍ້າຍທ່າເດີວະ. ໂອເຄ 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 ດຽວພະຍາຍາມດຶງອອກມາພີ້ເນາະ. ຕັບດຶງນີ້ເປັນເລື່ອງອີກເດ້ນີ້. ດຽວຊິເອົາເຊືອກດຶງໄວ້ເນາະ ຊິດຶງອອກມາພີ້ໜ້ອຍໜຶ່ງ ສ່ຳໃດສ່ຳໜຶ່ງກະໄດ້ເນາະ. ໂອ້ຍ ຫຍຸ້ງຍາກຫຼາຍວຽກທຸກຄົນເດ້. ຫຼາຍຄົນກະບອກວ່າ ເຮັດຄລິບດຽວນີ້ຄືວ່າຢາກເສົ້າໆເນາະ ມັນເສົ້າດອກ ວຽກຫຼາຍເນາະທຸກຄົນ ເຈັບເສັ້ນ ບໍ່ຮູ້ຊິເຮັດອັນໃດກ່ອນເນາະ ວຽກຫຼາຍພິລຶກ. ແຕ່ກະຄ່ອຍໆເຮັດເທື່ອລະອັນເທື່ອລະອັນໄປແຫຼະ. ແຕ່ລະມື້ໂຕຍຕື່ນ 6 ໂມງ ແລ້ວກະນອນຫຼິ້ນໜ້ອຍໜຶ່ງ ຮອດ 7 ໂມງ. ຫຼັງຈາກ 7 ໂມງແລ້ວກະ ໂຕຍກະລຸຍເຮັດວຽກເນາະທຸກຄົນ ຈຳແລງ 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 ທຸກມື້ ທຸກມື້ ຊ່ວງນີ້ ກະເລີຍວ່າໜັກໆແດ່ເນາະ. ຫຼາຍຄົນເຫັນໂຕຍວ່າ ໂອ້ຍ ເຮັດຄລິບຄືວ່າບໍ່ລ່າເລີງຄືເກົ່າລະ ຄືວ່າມີແຕ່ຄວາມໂສກເສົ້າແທ້ເນາະ. ກະບໍ່ໂສກບໍ່ເສົ້າດອກ ມັນເມື່ອຍວຽກຊື່ໆທຸກຄົນເນາະ. ແຕ່ກະເຮັດຄລິບປົກກະຕິນີ້ແຫຼະເນາະ ມັນກະມີບາງທີກະ ແຕ່ກະບາງທີກະມີເລື່ອງທີ່ມັນກະອອກສື່ບໍ່ໄດ້ແຫຼະທຸກຄົນເນາະ ທຸກຄົນກະຈົນເບິ່ງອອກເນາະ ບາງຄົນກະໄດ້. ແຕ່ກະຂໍຂອບໃຈຫຼາຍໆເດີທີ່ເບິ່ງຄລິບ ຍັງຕິດຕາມຄືເກົ່າເນາະ ເຖິງບໍ່ໄດ້ເບິ່ງດົນ ມາເບິ່ງຄືນກະເຫັນຄລິບແລ້ວເພິ່ນວ່າ ໂອ້ ບໍ່ຄືເກົ່າແລ້ວ ເພິ່ນວ່າ ໃຫ້ໄປເບິ່ງຄລິບເກົ່າໆເດີ ເພິ່ນວ່າເດ້ເນາະ. ທີ່ແມ່ນແຫຼະ ໂຕຍກະນີ້ແຫຼະເນາະ ລຸຍວຽກຕະຫຼອດໆ. ອັນນີ້ໃຫ້ເພິ່ນມາເລື່ອຍ ອັນນີ້ໃຫ້ເນາະ ໃຫ້ເພິ່ນມາຕັດໄມ້ໃຫ້. ຊິລົງກະຫວາ? ດຽວຂ້ອຍຊິຈ່ອງເອົາກະໄດ້ ວ່າມັນບໍ່ຮອດຂ້ອຍດອກ ຄັນຮອດ ຮອດລົດເຈົ້າກ່ອນນີ້ນະ. ຢ່າເດ້ ຢ່າເດ້. ໂອ້ຍ ສຽວຢູ່ເດ້ເນາະ. ຄັນຢູ່ລົດເຈົ້າປອດໄພແລ້ວກະແສດງວ່າໄດ້ຢູ່ ເພາະວ່າຕອນນີ້ໄມ້ມັນຊິລົງແລ້ວທຸກຄົນ ກະລັບກະລັບລະ. ແລ້ວເບິ່ງ ມັນກະໄກຢູ່ເນາະທຸກຄົນ ມັນອາດຈະຕົກຢູ່ປະມານນີ້ແຫຼະ ທາງໜ້ານີ້ແຫຼະ ຢູ່ແຖວກົ້ນລົດນີ້ແຫຼະເນາະ. ຄ່ອຍໆບັກກ່ອນເພື່ອຄວາມປອດໄພເນາະ. ແໝ ໂອ້ ສະບາຍ ຮຽບຮ້ອຍ. ມີວິທີບໍ່ຊັ້ນ? ເອົາແປ້ງເອົາຫຍັງໃສ່ໄດ້ບໍ່? ມົດສົ້ມກັດເພິ່ນທຸກຄົນ. ເຂົ້າບໍ່ເຂົ້າອີ່ຫຼີແຫຼະລະ ມີດກະໄດ້. ໝາກນ້ຳນົມກະເນົ່າຖິ້ມເຕັມ. ສ່ວນຫຼາຍເຂົາໄປເຮັດຖ່ານຕົ້ນບໍ່ ໝາກນ້ຳນົມນີ້. ເຂົາໄອ້ດຳບໍ່ມາເອົາຈັກເທື່ອ ກະເລີຍວ່າເລື່ອຍຊະ. ລົງກ່ອນໄປ ລົງກ່ອນໄປ. ເຮັດຈັ່ງໃດຊັ້ນເນາະ? ມີວິທີບໍ່? ງາຍາວໆ ໂຕນີ້ນີ້ຫວາ? ປ່ຽນກັນ ດຽວຂ້ອຍຂຶ້ນໄປຕັດເອງມາ. ຫຼາຍກະຈຳເປັນແຫຼະ ໃຫ້ມັນກັດຢູ່ຫັ້ນແຫຼະ. ປ່ຽນກັນ ປ່ຽນກັນ. ເຈົ້າພັດແກ້ເສື້ອນີ້. ແຕ່ກໍອັນຕະລາຍອີ່ຫຼີເດ້ ບົດສົ້ມນີ້ມັນ ເຈົ້າຮອດແກ້ເສື້ອແດ່ ບໍ່ນຸ່ງເສື້ອແດ່ເວີຍ. ໂອ້ ນຸ່ງເສື້ອບໍ່ໄດ້ ບົດສົ້ມຫຼາຍນະ. ປາດຕິໂທ ແມ່ ກັດຂາບໍ່ໄດ້ກໍ ຍ້ອນ ປາດໂທ ເຕັມໂຕເລີຍ. ໂອ້ຍ ຂ້ອຍຊິຢູ່ໄດ້ຢູ່ອັນນັ້ນນີ້ ຄືພິລຶກແທ້ວະ. ມີມົດສົ້ມອີກ. ຕາຍແທ້ ເຮັດຈັ່ງໃດວະ? ເອົາອີ່ຫຍັງມາສີດມັນກ່ອນບໍ່? ສີດກໍບໍ່ເບິດດອກເນາະ. ເຮັດຈັ່ງໃດວະ? ບັກໜ້າຂ້ອຍ ຮະ? ບັກໜ້າເອົາໄມ້ອອກຍາກເລີຍ ໄມ້ອັນນັ້ນໄປພຸ້ນລະ ຂຶ້ນບໍ່ໄດ້ ມົດສົ້ມ. ເສຍດາຍເນາະ ເລື່ອຍຂ້ອຍບໍ່ມີເວີຍ. ເອົາອັນນັ້ນດອກ ຖາງໄປດຶງມັນອອກກັນແລ້ວ. ຮະ? ບັກໜ້າເອົາລົງພຸ້ນລະ. ດຶງຫຍັງອອກ? ດຶງຫຍັງອອກ? ດຶງຮົ້ວຫວາ? ເອີ ເຖິງພຸ້ນແຫຼະ ໄປຫາຮົ້ວພຸ້ນແຫຼະ. ເອີ ໂຕນີ້ນີ້ຫວາ ຫຼັກນີ້ຫວາ? ນີ້ນະ ອັນນີ້ນີ້ໄດ້ເອົາອອກ ເອົາອອກ ເອົາໄປພຸ້ນນະ ໄມ້ດີນະ. ຄວາມໝາຍເອົາໂຕໃດອອກ? ຮະ? ເອົາກິ່ງໄມ້ພວກນີ້ນີ້ຫວາ? ເອີ ອັນນີ້ອອກ ອ້າຍຊິໄປຕັດ ເອົາຈັກຕັດ. ອໍ ອັນລະໄມ້ດຶງງ່າງອອກແລ້ວ ອັນລະ ອັນຕັດເປັນທ່ອນເປັນທ່ອນໄວ້ກ່ອນ ວ່າຊັ້ນຊະ. ເອີ ເອົາອອກຫັ້ນແລ້ວ ໃຫ້ອ້າຍຕັດ ນີ້ນະ ອ້າຍຊິເຂົ້າໄປຕັດ. ໂອເຄ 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 ເອົາຈັກເຂົ້າໄປຕັດ. ເລີ່ມແລ້ວທຸກຄົນ ບັກເນາະ. ບັກຕົ້ນອັນນີ້ ເອົາລົງເຮືອນລະງ່າເນາະ. ຮະ? ເອົາລົງເຮືອນລະງ່າເອົາເນາະ. ໂອ້ຍ ແລ້ວແຕ່ມືອາຊີບເດ້ ອັນນັ້ນບໍ່ຊ່າງຊິວ່ານຳເດ້. ເອົາລົງເຮືອນລະງ່າເອົາ ມັນຈະຄ່ອຍເອົາປະກັນ ເອີ ເອີ ເອົາແຕ່ມືອາຊີບເຈົ້າຫັ້ນແຫຼະ ຖາມຂ້ອຍ ຂ້ອຍບໍ່ຊ່າງຊິຕອບເດ້ ບໍ່ຖືກເທັກນິກກໍບໍ່ຄັກໄດ້ເຮັດອັນນີ້. ແລ້ວແຕ່ຊ່າງຊິວ່າ ອັນນີ້ກໍໄດ້ເນາະ ຫຍຸ້ງແທ້ໆ ເຮັດເລື້ອຍກ່ອນ. ອ້າຍ ຖືກລັກວ່າ. ໄປເນາະ ໄປເນາະ ໄປເດີ ເພິ່ນມາຂາຍຕູ້ແລ້ວທຸກຄົນ ເພິ່ນມາເອົານ້ຳໃຫ້ລາວກິນ. ໂຕເປັນຫຍັງ? ໄຫ້ ໄຫ້ເຮັດຫຍັງ? ຂີ່ລົດກໍໄດ້ ຂີ່ລົດກໍຖືກແລ້ວ. ເທື່ອໜ້າລູກບໍ່ຕ້ອງໄປເດີ ລູກເຫັນຄົນບໍ່ຮູ້ຈັກ ລູກບໍ່ຕ້ອງໄປເດີ ລູກເຮັດຖືກແລ້ວ ລູກໃຫ້ອັນນີ້ນະເດີ. ເຮັດແລ້ວເດ້ບາດນີ້ ລົ້ມຂ້າງນັ້ນທຸກຄົນ ໂຕມ້ຽນໆ ແຕ່ວ່າໂຕບໍ່ໄດ້ຖ່າຍໄວ້ເນາະ. ມົດສົ້ມຫຼາຍໆ ພໍ່ພີ່ນ້ອງເອີຍ ກ້າຢືນຮັບປະກັນເຮືອນເລີຍເນາະ. ການຕັດ ຢ່າເນາະ ໃຫ້ມັນລົ້ມໄປຕາມບາງນີ້ເນາະ. ອົງສາຕ້ອງໄດ້ ຈັງຫວະຕ້ອງໄດ້ໂຕນີ້ ບໍ່ໄດ້ລະຫຍຸ້ງ. ໂອ້ຍ ມາລະ ແລ່ນລຸກໆ ມາຊອກແນວກິນລະ. ຫ້າວ ປານມີແນວກິນແຊບບໍ່ໄດ້ວ່າ. ເອົາເດີ ເພິ່ນຊິຕື່ນຕອນຕົ້ນໄມ້ລົ້ມນີ້. ໂຫຍແລ້ວ ໂຫຍແລ້ວ ທັບເສົາໂຕຍແລ້ວແມ່ນລົ້ມແນ່ນອນ. ເອີຍ ເຮີ້ຍ ສຽວ ບໍ່ໄດ້ສຽວເດ້ ສຽວສາຍໄຟ ຂອງແທ້. ລົ້ມລະ ດຽວໂຕຊິໄປສອຍໄມ້ນ້ອຍໃຫ້ລາວເນາະ. ເອົາອອກລະສະບາຍໃຈ ຢ້ານມັນຊິລົ້ມທັບເຮືອນ. ດຽວຊິໄປສອຍກິ່ງມັນໄວ້ຖ້າເນາະ. ຈົບໄປນະຕໍ່ໜຶ່ງ. ໂອ້ຍ ທຸກຄົນ ມ້ຽນໃຫ້ເພິ່ນລະ ມີແຕ່ຈັກໜ້ອຍນີ້. ໂອ້ ມາຢູ່ທາງນີ້ກໍເຢັນດີຢູ່ເດ້ລະ. ຄັນບໍ່ມີຂີ້ງົວຂີ້ຫຍັງລະແມ່ນມານັ່ງຈິບໆຢູ່ນີ້ຕອນແລງ ຄັກຢູ່ເດ້ນີ້. ແມ່ເພິ່ນເກັບບອນ ໄດ້ເລື່ອງກໍທຸກຄົນ. ອາກາດເຢັນໆ ຢູ່ກ້ອງຕົ້ນອັນນີ້ ເຢັນແທ້ ເຢັນສະບາຍ. ດຽວຖ້າເພິ່ນປ້ຳຕົ້ນໝາກມ່ວງເນາະ ແລ້ວຊິໃຫ້ເພິ່ນຊອຍແປ້ນໃຫ້ເລີຍ. ກໍບໍ່ຮູ້ຊິແລ້ວບໍ່ ຄັນບໍ່ແລ້ວກໍຊິໃຫ້ເພິ່ນຊິໆໄປກ່ອນເນາະ. ແປ້ນກໍບໍ່ຈຳເປັນຫຼາຍດອກ ແຕ່ວ່າຄັນໄດ້ມາກໍຊິໄວ້ໄປອັດແບບຫັ້ນແຫຼະທຸກຄົນ ເອົາໄວ້ໄປອັດແບບເນາະ. ກໍຊິຕັດປະໄວ້ກ່ອນ ທ່ອນປະໄວ້ກ່ອນເນາະ ລະຊິ ຄັນຊິເຮັດແບບກໍຈັ່ງວ່ານຳຫຼັງ ເພາະວ່າມັນຍັງຫຍຸ້ງຍາກຫຼາຍອັນຢູ່ເນາະ. ຕົວຢາກໃຫ້ໄປແປງໄມ້ດູ່ ຕົ້ນໄມ້ດູ່ ຕົ້ນອີ່ຫຍັງໃຫ້ມັນແບບນັ້ນ ແລ້ວກໍຊິປູກຢາງກ່ອນເນາະ. ພວກຊິອັນນີ້ນີ້ ມື້ໜ້າຈັ່ງວ່ານຳຫຼັງເນາະ ໄປເຮັດ ໄປຊອຍເປັນໄມ້ແບບເນາະ. ດຽວຖ້າເພິ່ນຮັບແລ້ວ ແລ້ວກໍດຽວກໍໄດ້ຕັດລະຕົ້ນໝາກມ່ວງ. ຕັດອັນນີ້ອອກນີ້ບໍ່ໄດ້ຫຍັງເດ້ທຸກຄົນ ສະບາຍໃຈພ້ອມເນາະ ມັນຊິລົ້ມທັບເຮືອນເຮົາ ມັນໃກ້ເຮືອນເຮົາໂພດເນາະ. ເຮົາອອກໄວ້ລະດີລະ ມື້ໃດມື້ໜຶ່ງມັນໃຈບໍ່ດີມາ ມັນລົ້ມທັບນີ້ ໂອ້ ເສຍຫາຍທຸກຄົນ ເສຍຫາຍຫຼາຍເນາະ. ແຕ່ວ່າຊິເອົາຕົ້ນມັນລົ້ມມາຟາກນີ້ພີ້ ແລ້ວຈຶ່ງແປງຮົ້ວໃຫ້ເພິ່ນເອົາ. ໄປ ກໍຕັດຕົວນີ້ແລ້ວເນາະທຸກຄົນ ຕັດຕົວນີ້ແລ້ວ ແລ້ວກໍຊິໄດ້ໄປຂ້ອນພວກແຄມຮົ້ວແລ້ວນະທຸກຄົນ ຊິໄດ້ອະນາໄມ ຊິໄດ້ແປງ. ໂອ້ ຫຼາຍເຕີບຢູ່ ພວກແຄມພວກນີ້ ພວກມັນພວກນີ້ຊິໄດ້ຂຸດອອກເບິດ. ຫຍຸ້ງຢູ່ທຸກຄົນ ບໍ່ຮູ້ວ່າຊິອັນໃດຕໍ່ອັນໃດເນາະ ມັນຫຼາຍແນວໂພດເນາະ. ອັນນີ້ຕົວກະຊິໃຫ້ລາວຊິລົງ ອັນນີ້ຕົ້ນໝາກຄອມນີ້ ມັນກີດວ່າຊັ້ນຊະ ມັນບັງເນາະ. ຕົວຊິໃຫ້ລາວຊິປະມານນີ້ເລີຍ ລົງເລີຍ. ຄັນບໍ່ເຮັດນີ້ບັງ ອັນນີ້ຄືກັນ ຕົວໄດ້ເລື່ອຍຕົວມາ ຕົວຊິອັນນັ້ນ ໄດ້ເລື່ອຍມາແລ້ວ ຕົວຊິມາຕັດ ຕັດຈົນເບິດນີ້ ເພາະວ່າຊິບໍ່ໄດ້ໃຫ້ມັນເປັນຟຸມໃຫຍ່ປານນີ້ເນາະ. ຕັດອອກຈົນເບິດ ເພາະວ່າຕັດເທົ່າໃດມັນກໍຂຶ້ນມາ ຂຶ້ນມານະ ໄວຄືຫຍັງນີ້ ໂດຍທີ່ເຮົາບໍ່ຮູ້ໂຕເລີຍ. ຕົວຊື້ເລື່ອຍນ້ອຍມາລະ ຖ້າມີນາໄປເກີດລູກແລ້ວກໍໄປເອົາ ຫາກໍສັ່ງຊື້ດອກລະ. ເດ້ ອັນນີ້ກໍລົ້ມທັບເລື່ອຍໄມ້ລະບໍ່ ນີ້ກໍໄດ້ ຄອກໝູນີ້ ໝູນເອັຟເອັຟ. ມີໄກ່ຕົວໜຶ່ງເອົາມາຟັກໄຂ່ຢູ່ນີ້ເນາະ ຄັກໆເລີຍ. ຄອກໝູເນາະ ກະຄັກ ຟັກກະຄັກແຫຼະ ມັນມີອັນນັ້ນເນາະ. ວັນນີ້ພວກຕໍພວກຫຍັງຄົບເຊັດໄວ້ຫັ້ນ ສະບາຍບໍ່ສະບາຍນີ້. ໝາກນາວນີ້ກະຮູ້ສຶກວ່າຫຼາຍ ຫຼາຍຕົ້ນເລີ່ມອອກໃນປີນີ້. ໝາກນາວນີ້ຄືຊິໄດ້ກິນລະປີນີ້ ຄືຊິໄດ້ຂາຍລະ ເພາະວ່າມັນຮູ້ສຶກວ່າເລີ່ມອອກໝາກລະເນາະ. ແທ້ເດ້ ອອກດອກແລ້ວກະຈັບໝາກພ້ອມ ເຫັນບໍ່? ຟ້າວແຕ່ເວົ້າໃຫ້ມັນເນາະ ມັນເລີ່ມອອກແລ້ວເດ້ນີ້ ເຫັນບໍ່? ອອກໝາກຫຼາຍແລ້ວເດ້ ວ່າແຕ່ມັນຊິບໍ່ອອກໝາກເນາະ ແຕ່ວ່າຫຼາຍຕົ້ນກໍຍັງບໍ່ທັນອອກເທື່ອ. ຕົ້ນນັ້ນນ້ອຍໜັກ ນັ້ນໃຫຍ່ລະ. ຕົ້ນນີ້ນີ້ກະ ນີ້ມີໝາກຢູ່ເດ້ນີ້ ເຫັນບໍ່? ນີ້ ນີ້ ພໍມາເບິ່ງດີໆ ມັນກໍອອກເດ້ນີ້. ໂອ້ ອອກຫຼາຍຢູ່ເດ້. ວ່າແຕ່ມັນຊິບໍ່ອອກນີ້ ມັນຄືຊິເລີ່ມອອກລະປີນີ້. ຕົ້ນນີ້ບໍ່ເຫັນຈັກໝາກເທື່ອ ແຕ່ວ່າດອກອອກແລ້ວເນາະ ອີກບໍ່ດົນລະ ນີ້ກໍໄດ້. ຕົ້ນກ້ວຍດຽວຊິບອກກັນນະ ໃຫ້ອຸຄຳເອີ້ນໝູ່ມາເອົາ ບອກເປັນຊາດແລ້ວບໍ່ມາເອົາຈັກເທື່ອເນາະ. ບໍ່ໂທບອກໝູ່ ອູນະ ບໍ່ຍອມໂທບອກ ເຂົາກໍບໍ່ຮູ້ກັນເນາະ. ຈົບຂ່າວ ທ່ອນນີ້ ໃຫ້ແຕ່ທ່ອນນີ້ເນາະ ໝົດຕົ້ນເນາະ. ອັນນີ້ມີແຕ່ຖ່ານບໍ່ອັນນີ້? ໄດ້ຫຼາຍເຕີບເດ້. ປິ່ນເບິ່ງດູ ອ້າຍຊິເບິ່ງແກ່ນມັນ ແກ່ນໜາ. ໝາກມ່ວງກໍລົ້ມລຽບຮ້ອຍເນາະທຸກຄົນ. ບັດນີ້ນີ້ໂຕຊິໄປຊີນງ່າມັນເນາະທຸກຄົນ ແລ້ວກໍຊິໄດ້ມ້ຽນຢູ່ພີ້ ແລ້ວກໍຊິໄດ້ແປງຮົ້ວໃຫ້ເພິ່ນຄືນເນາະ ເພາະວ່າຮົ້ວຫັກເນາະ. ດຽວໂຕງົວມັນຊິເຂົ້າມາ ເຮົາເຮັດ ເຮົາກໍຕ້ອງໄດ້ຮັບຜິດຊອບເນາະ ເຮົາຕ້ອງໄດ້ແປງໃຫ້ເພິ່ນໄວ້. ໂຕຊິໄປຊີງ່າ ແລ້ວກໍຊິໄດ້ຖິ້ມມາຟາກນີ້ນີ້ແຫຼະ ເພາະວ່າມັນແລ້ວໆໄປເນາະ. ມື້ນີ້ກໍຊິຕັດນີ້ເນາະ ຕັດປະມານນີ້ ເອົາໄວ້ເຮັດໄມ້ແປ້ນ ເຮັດໄມ້ແບບ ໄມ້ແບບເຮົາກໍຊິເອົາໄວ້ເທຂອງເຮົານີ້ແຫຼະເນາະ. ຟັນອັນນີ້ເປັນຊາດ ສ່ວນຊິຂາດເນາະ. ໂດຍສັ່ງເລື່ອຍນ້ອຍມາ ໂອ້ຍ ຄືຊິຄັກຂະໜາດ. ເປັນຫຍັງ? ລ້ຽງຫວາ? ມີແຕ່ຟັນນີ້ແຫຼະທຸກຄົນ ຟັນຫຼັກເອົາຖິ້ມໄປໃນພຸ້ນເນາະ. ຫົວລະຈັ່ງວ່າກັນ. ແປງກໍບໍ່ໄດ້ຍາກແຮງດອກລະ ຫົວນີ້ກໍໄດ້ ມີໄມ້ປາດາວນີ້ສຽບ ສຽບ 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 ໄດ້ຢູ່ ໄວຢູ່ເນາະ. ຮະ ເວົ້າຫຍັງນີ້ຫຼາຍແລ້ວທຸກຄົນ ດຽວໂຕຊິຟັນຟັນກ່ອນ ເຕີບໜຶ່ງຢູ່ເນາະ ໂຕຊິແລ້ວ. ຜູ້ ມົດສົ້ມກໍບໍ່ທຳມະດາເດີ ຕົ້ນໝາກມ່ວງນີ້ກໍໄດ້ ຕາຍຄັກບາດນີ້. ຮະ ຫັ້ນລະບໍ ມາຕັດງາກ່ອນເວີຍ ຕັດງາແລ້ວຂ້ອຍຊິດຶງອອກ ດຶງອອກເລີຍ. ໄມ້ຊະ ມົດສົ້ມພິລຶກພິໂລຂະໜາດ. ພໍ່ອີ່ແມ່ຟັນໄປໄດ້ເຄິ່ງໜຶ່ງແລ້ວທຸກຄົນເດ້ ແຕ່ວ່າມົດເຕັມເລີຍທຸກຄົນ ມົດແບບສຸ່ມພິລຶກຂະໜາດ ມົດສົ້ມ ມົດແດງ. ໂດຍຟັນໄປໄດ້ເຄິ່ງໜຶ່ງແລ້ວຕອນນີ້ ແຕ່ວ່າຍັງເຫຼືອອີກເຄິ່ງໜຶ່ງເນາະ. ເມື່ອກີ້ໄດ້ມາແກ້ເສື້ອແກ້ຫຍັງມາປັດ ດຽວນີ້ກໍຍັງມີຢູ່ໃນໂຕນີ້ແຫຼະ ເລື້ອຍໆເນາະ ເພາະວ່າເປັນຮັງ ຮັງໜຶ່ງເລີຍຢູ່ຫັ້ນ ແຕ່ວ່າກໍຕ້ອງຄ່ອຍໆຟັນ. ເອີຍ ນີ້ເຫັນບໍ່ ຢູ່ໃນນີ້ແຫຼະ. ມັນຊິຕາຍທຸກຄົນເດ້ ສູຂະໜາດ ແຕ່ວ່າຖ້າມັນແຫ້ງໜ້ອຍໜຶ່ງເນາະ ຄ່ອຍໆຂົນມັນໄປຈູດ ໄປຈູດ ໃຫ້ມັນເໝິດເນາະ. ບໍ່ຊັ້ນກະ ຄັນໂຕໄດ້ເລື່ອຍນ້ອຍມາ ໂຕຊິຄ່ອຍໆມາ ຄ່ອຍໆເລື່ອຍໆ ເລື່ອຍໆ ກອງໄວ້ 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 ແລ້ວໄປເຮັດຟືນເນາະທຸກຄົນ. ພວກກິ່ງພວກງາມັນນີ້ນະ ໄວ້ເຮັດຟືນໜຶ້ງເຂົ້າເນາະ. ດຽວໂຕໄດ້ຟືນ ໂຕໄດ້ເລື່ອຍກ່ອນ ເລື່ອຍຕອນນີ້ສັ່ງມາ ກໍໜ້າຈະຢູ່ແຖວບ້ານ ເອີຍ ບ້ານ ເອີຍ ເອີຍ ໂອ້ຍ ມົດກັດ ຕາຍ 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 ກັດເຈັບກັດແສບຂະໜາດເນາະ. ໂອຊິມາບໍ ໂຕລືມລະ ໂອຊາກ້ານີ້ບໍ ເລື່ອຍໂຕຊື່ນະ. ດຽວມັນມາກ່ອນເນາະ ສັ່ງເລື່ອຍຈາກຝັ່ງໄທ ແຕ່ວ່າຍັງບໍ່ທັນຮອດປານນີ້ເນາະ. ອຸ້ຍ ຕໍ່ທຸກຄົນ ເຮັດແລ້ວກໍໄປກອງພຸ້ນເລີຍ ບໍ່ຕ້ອງໄດ້ມາກອງໄວ້ນີ້ ບໍ່ຕ້ອງໄດ້ຂົນຫຼາຍເທື່ອເນາະ. ຟັນແລ້ວກໍໄປກອງ ຟັນແລ້ວກໍໄປກອງ ແລ້ວລະແລ້ວບາດດຽວ. ແຕ່ກໍບໍ່ແລ້ວບາດດຽວດອກ ຍັງຊິໄດ້ຂົນຄ່ອຍໆທະຍອຍໄປຈູດຢູ່ເນາະ. ຖ້າ 3-4 ມື້ພຸ້ນແຫຼະເນາະ ໃຫ້ມັນແຫ້ງແລ້ວຈຶ່ງເອົາໄປຈູດ. ກໍເບິ່ງໆຫັ້ນແຫຼະເນາະ ໂຕໃດຊິຈູດ ໂຕໃດຊິໄວ້ເຮັດຟືນເນາະ ຈຶ່ງມາຄ່ອຍໆເລັມເອົາ. ໄປ 80% ແລ້ວທຸກຄົນ ພໍດີລາວແປງອັນຈັກລາວແລ້ວລະ ໂດຍເລີຍອອກມາກ່ອນເນາະ. ມົດສົ້ມກັດເກືອບຕາຍ ພຸ້ນນະ ພຸ້ນນະ ທຸກຄົນເບິ່ງ ພຸ້ນນະ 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 ຂຶ້ນແຂນຂຶ້ນໂສ້ຂຶ້ນເສື້ອເຕັມ ໜີເທົ່າໃດກໍບໍ່ພົ້ນເນາະ ຫຼາຍໂພດ ພຸ້ນນະ ເບິ່ງຢູ່ໝວກ ປານສວນລ້ຽງອັນມົດສົ້ມພຸ້ນນະ. ດຽວລາວເລື່ອຍລາວຊອຍແລ້ວ ເຮົາຈຶ່ງໄປມ້ຽນກໍໄດ້ເນາະ. ມົດພິລຶກໂພດ. ອັນນີ້ໂຕຊີ້ໄປໄດ້ຫຼາຍເຕີບລະ ມີບ່ອນໃຫ້ເຂົາເຈົ້າເລົາ ບ່ອນໃຫ້ລາວໄປຕັດຫຼາຍເຕີບແລ້ວເນາະ. ຄ່ອຍໆເກັບໃຫ້ລາວ. ຕາຍມົດແດງທຸກຄົນເອີຍ. ເບິ່ງ ອັນນີ້ນີ້ ໂຕຊິມາຊິບໍ່ໃຫ້ມັນຫົ່ມເນາະທຸກຄົນ. ອັນນີ້ກໍຊິໄດ້ຊິອອກ ແຕ່ວ່ານະ ເບິ່ງອັນນັ້ນນະ ແຕ່ກໍຊິຫຼີກລ່ຽງບໍ່ໄດ້ເນາະ ອັນລົມບໍ່ຖືກໝາກນາວນີ້ເນາະ ແມ່ນບໍ່? ຫຼີກລ່ຽງໄດ້ບໍ່? ຮະ? ໝາກນາວນີ້ ຫຼືວ່າໃຫ້ຂ້ອຍຊິງ່າກ່ອນບໍ່? ເອີຍ ບໍ່ຍາກດອກ ອ້າຍຊິສີມງ່າກ່ອນເທົ່າໃດນະ ສີມງ່າໃຫ້ກໍໄດ້. ແມ່ນ້ອງຈັບນີ້ໄວ້ ອ້າຍຊິສີມງ່າເດີ. ໂອເຄ ໂອເຄ. ສັ່ນເດີນະ. ໂອ້ ເບິ່ງອັນນີ້ ຕໍ່ອັນນີ້ກໍຊິໄດ້ ໂອ້ ປູກອັນນີ້ເນາະ ອັດຫົວອັດທ້າຍ ຄຳຊິປູກຢາງ ຖືວ່າເອົາໄຄເນາະ ຢູ່ບົນຮົ່ມມື້ນີ້ເນາະ. ໂອ້ ໄຄກໍຍອມໝົດຄົບນີ້ໄດ້ນະ ຢູ່ກໍບໍ່ເປັນສຸກນະ. ມາ ມາ ເຮົາຂຶ້ນໄປຊິເອງມາ. ຊິຢູ່ແບບສະບາຍ ຮົ່ມກໍນັ່ງບໍ່ເປັນສຸກ. ດຽວຂ້ອຍຊິຂຶ້ນຊິງ່າເອງ ບໍ່ໃຫ້ມີຮົ່ມທຸກຄົນ ມີຮົ່ມແລ້ວຕົ້ນໄມ້ເຮົາຊິບໍ່ໃຫຍ່ເນາະ. ໝາກນາວກໍໄດ້ຜົນພອຍໄດ້ໄປນຳ. ປູກສອງຢ່າງໃສ່ອັນດຽວເລີຍເນາະທຸກຄົນ. ຊຳຊາຕົ້ນຢາງນີ້ປະມານ 3 ປີນີ້ ຕົ້ນໝາກນາວກໍພໍຊິຕາຍແລ້ວທຸກຄົນເນາະ. ໝາກນາວກໍເປັນ 5-6 ປີແລ້ວເດ້ເນາະ. ອັນນີ້ເຮັດປະໄວ້ ຕົວຈາກຄລິບເຮັດຄລິບແລ້ວໄວໆເນາະ. ດຽວຕົວຊິໄປອະນາໄມຕົ້ນນັ້ນໄວ້ ເພາະວ່າຊິບັກພວກນັ້ນພ້ອມເນາະທຸກຄົນ. ແຕ່ບໍ່ຮູ້ຊິເຮັດວິທີໃດກໍບໍ່ຮູ້ກັນ. ລາວພາເຮັດດອກເນາະ ລາວມີວິທີລາວດອກ. ເພິ່ນກໍສ່ຽວຢູ່ເດ້ ຢ້ານຊິໄປລົ້ມຖືກທັບຕົ້ນຢາງ ເອົາລົ້ມທັບຕົ້ນຢາງນີ້ ໂອ້ຍ ຫຍຸ້ງທຸກຄົນເດ້ ຫຍຸ້ງເລີຍເນາະ. ພໍດີລົມມັນຊ່ວຍ ພໍດີລົມມັນມາທາງນີ້ ຮະ. ໂອ້ ລາວຊິເອົາໄປທາງໃດ? ຄືຊິເອົາໄປທາງນັ້ນຄືກັນ. ມີເຕັກນິກບໍ່ທຸກຄົນ? ລາວເລື່ອຍກໍໄດ້. ເອີຍ ໂອ້ ລອດຕາຍ. ເກືອບກົກຢາງເຂົາ. ໂອ້ ຕາຍ ຕາຍ ຕາຍ. ສ່ຽວແທ້ສ່ຽວວ່າ. ຕົ້ນໝາກເດືອຍກໍອອກຮຽບຮ້ອຍ ສົມຄວນເນາະທຸກຄົນເນາະ. ຂະໜາດ ມື້ນີ້ ອອກຈາກໂຕຫັ້ນເດ້ ສານ ແລ້ວປັດ ປັດ ປັດ ຄານເຮົາ ຕອນນີ້ນີ້ອັດຮຽບຮ້ອຍ ກະບໍ່ເຫຼືອດອກ ຊຸດໜ້ານີ້ ຈັ່ງໃດນ້ຳກະເຂົ້າເນາະ ເຂົ້າແນ່ນອນໄປແລ້ວ ແລ້ວກະຂີ້ດິນມາຖົມຮ່ອງນີ້ພ້ອມ. ພິລຶກພິໂລພຸ້ນແຫຼະທຸກຄົນ ສູ້ຊີວິດຂະໜາດເນາະ. ອັນນີ້ຄືກັນ ຫາທາງເອົາລົດຖົມເຂົ້າມາເນາະ ບໍ່ຮູ້ວ່າຊິມາຈັ່ງໃດຄືກັນ. ອັນຖອຍເຂົ້ານີ້ໄດ້ຄືຊິດີເນາະ ຖອຍເຂົ້ານີ້ໄດ້ຢູ່. ຈ່ອຍເຮັດຄານນີ້ໄວ້ເນາະ ເພິ່ນກໍຫຼາຍວຽກທຸກຄົນເດ້ ເບິ່ງວຽກນັ້ນໄດ້ວຽກນີ້ເດ້. ແລ້ວຈຶ່ງວ່ານະທຸກຄົນເນາະ ແລ້ວໄປຫຼາຍເຕີບລະ ບາງໄປຫຼາຍເຕີບເນາະ ທາງນັ້ນກໍໄດ້. ເປັນໃດ ໄວ້ເຈີກັນຄລິບໜ້າທຸກຄົນ. ຮຽບຮ້ອຍລະວຽກເນາະ.